ສະບາຍດີເພື່ອນໆຈາກອາລີຟາມເນາະ, ມື້ນີ້ອາລີຟາມກໍມາສົ່ງຕູ້ອະນຸບານເຈົ້າ ເປັນລະບົບອໍໂຕ້ເດີເຈົ້າເນາະ. ຫຼາຍຄົນກໍອາດຈະມີຄຳຖາມວ່າ ບໍ່ແມ່ນມັນຄ້າຍຄືກັນກັບຕູ້ອະນຸບານທົ່ວໄປບໍ່? ຄົນລະເລື່ອງເລີຍເດີເຈົ້າເດີ. ຕູ້ໂຕນີ້ມັນຈະຄ້າຍຄືກັນກັບຕູ້ຟັກໄຂ່ ມີລະບົບຄວບຄຸມອຸນຫະພູມແບບອັດຕະໂນມັດ. ອຸນຫະພູມບໍ່ເຖິງມັນຈະເປີດ, ອຸນຫະພູມມັນຮ້ອນມັນຈະຕັດໃຫ້ເນາະ. ສະນັ້ນຫາຍຫ່ວງເລື່ອງຄ່າໄຟເຈົ້າ ຈະຊ່ວຍໄດ້ຫຼາຍເດີ. ນອກຈາກນັ້ນກໍຈະມີລະບົບນ້ຳອັດຕະໂນມັດເຈົ້າ ໃຫ້ກິນ. ເມື່ອກ່ອນເຮົາຕື່ມນ້ຳໃສ່ໂຖ ໄກ່ກິນອາຫານແລ້ວໄປກິນນ້ຳໃນໂຖ ເຮັດໃຫ້ນ້ຳເສຍເນາະ ເກີດການຖອກທ້ອງ. ໂຕນີ້ຈະຕັດບັນຫາໄປເລີຍເຈົ້າ, ມັນຈະກິນນ້ຳຜ່ານກັອກສະອາດເຈົ້າເນາະ, ມັນກິນ ນ້ຳມັນຈະປ່ອຍລົງມາເຈົ້າ, ກິນນ້ຳຜ່ານກັອກວ່າຊັ້ນຊະເນາະ. ສຳລັບທ່ານໃດຢາກໄດ້ກໍຕິດຕໍ່ມາຫາເດີເຈົ້າເນາະ. ສຳລັບການອະນຸບານໂຕນີ້ບອກໄດ້ເລີຍວ່າເໝືອນກັນກັບແມ່ຂອງມັນອະນຸບານເຈົ້າ, ໂຕມົກແຂງແຮງ ບໍ່ເຊື່ອເພື່ອນໆລອງເອົາໄປໃຊ້ເບິ່ງ ແລ້ວມາທຽບເບິ່ງວ່າການອະນຸບານຢູ່ຂ້າງນອກກັບການອະນຸບານໃນຕູ້ຟັກອັດຕະໂນມັດໂຕນີ້ຈະແຕກຕ່າງກັນແບບໃດ. ອາລີຟາມທົດລອງແລ້ວ ຖືວ່າສຸດຍອດເລີຍເດີເຈົ້າເນີ. ຕອນນີ້ລູກຄ້ານິຍົມຫຼາຍເຈົ້າ. ສຳລັບທ່ານໃດຢາກໄດ້ຕິດຕໍ່ມາຫາເດີ.